າຍດີເນາະ, ມື້ນີ້ອອກມາຊອກຍິງຄືເກົ່າ, ມາແຕ່ເຊົ້າໆເລີຍເນາະ, ຊິມາຍິງກະຮອກເນາະ. ມາແວ່ເບິ່ງກອງອ້ອຍກ່ອນ, ກອງອ້ອຍຖືວ່າຍັງຮາກທີ່ເຮົາຫ້ອຍມ້ຽນເນາະ, ແຕ່ວ່າມັນຂາດລົງລະ. ເບິ່ງຮອຍນີ້ກະບໍ່ຫຼາຍປານໃດບາດນີ້, ຄືຊິກະຮອກບໍ່ຫຼາຍປານໃດແລ້ວ, ເພາະເຮົາຍິງໄປ 10 ກວ່າໂຕແລ້ວເນາະ. ແຕ່ວ່າຫາຕອນເຊົ້ານີ້ຊິໄດ້ຈັກໂຕກະຢ່າເນາະ, ຕິດຕາມນຳກັນວ່າຈະມາຫາຍິງບໍ່. ຍ່າງມາຕາມທາງມື້ກີ້ນີ້ຫັ້ນ ໄປເຈີອັນນັ້ນເນາະ, ເຈີຟານ, ອ້າຍລາວຍິງແລ້ວບໍ່ຕາຍ, ແລ່ນເຂົ້າປ່າ. ເຮົາຍິງແລ້ວຈັ່ງຊີ້ອັນນັ້ນ, ຍິງແລ້ວອັນຊິກັບໄປຊອກຟານອີກວ່າຊິເຫັນບໍ່. ມັນເຂົ້າສະເຫຼີມຄັກເລີຍຄັກວ່າ ບໍ່ຮູ້ວ່າຊິໄດ້ບໍ່. ເສຍດາຍມັນບໍ່ຕາຍກັບທີ່ເນາະ, ເພາະວ່າຕາຍກັບທີ່ນີ້ຄືຊິໝານກວ່ານີ້. ເຮົາຊິບໍ່ຈັບມາເລີຍເນາະ ມັນຕົ້ນນະ, ເພາະວ່າມັນກັດກິນຢູ່ນີ້, ເຮົາຊິປະໄວ້ນີ້ເລີຍ. ດຽວຊິເຮັດເລະ ເຮັດຟຸມເຮັດຫຍັງໃໝ່ກ່ອນ. ມັດໄວ້ຄັກບໍ່ຄັກ ດຽວມັນຕົກເສີຍເນາະ. ໂອ້ ເສຍດາຍຂະໜາດຟານນະ, ບໍ່ໃຫຍ່ປານໃດເນາະ, ປະມານ 16 17 ໂລນີ້ແຫຼະ. ທຳມະດາປືນແຫວ່ງຍິງນະ ໜ້າຈະຕາຍລະ, ເປັນນຳລາວຍິງໃສ່ໂຕມັນເນາະ, ເພາະມັນເອົາຢາກຍ່າງ, ມັນກຽມຊິແລ່ນແລ້ວ ແລ້ວກໍລາວຍິງເລີຍ. ໂອເຄ ດຽວຊິເຮັດຟຸມ ແລ້ວກະຊິຕິດສະໂຄບເນາະ. ຊິເບິ່ງກ່ອນບ່ອນນີ້ວ່າຍິງໄດ້ບໍ່, ຢ້ານບັງງ່າໄມ້ເດ້. ໂອເຄເນາະ ດຽວໄປເອົາກ່ອນ. ຮຽບຮ້ອຍແລ້ວ ກະຮອກ. ຮຽບຮ້ອຍແລ້ວ ໂຕທີຫ້າ. ໂຕທີໜຶ່ງເຮົາຍິງ ເຮົາຖ່າຍບໍ່ທັນເນາະ ເພາະວ່າມັນມືດເກີນ. ດຽວຊິໄປເກັບກ່ອນເນາະ ເພາະມີສອງໂຕຢູ່ຫັ້ນ. ຕອນນີ້ກະ 7 ໂມງເຄິ່ງແລ້ວເນາະ, ບໍ່ເຫັນອັນກະຮອກເຂົ້າລະ, ສົງໄສຊິບໍ່ເຂົ້າແລ້ວເນາະ. ຍິງກະຮອກໂຕສຸດທ້າຍຄືວ່າຖືກຄັກຢູ່, ເຮົາຍິງໃສ່ເອິກມັນ ແຕ່ວ່າໄປຊອກຍັງບໍ່ເຫັນ. ດຽວເຮົາຊິນັ່ງປະມານຮອດ 8 ໂມງ ເຮົາຈັ່ງຊິໄປຊອກກະຮອກໂຕນັ້ນໃໝ່ເນາະ. ຄິດວ່າໜ້າຈະຕາຍຢູ່ ແຕ່ວ່າແປ້ນປານນັ້ນວ່າຊອກບໍ່ເຫັນ. ເປັນຈັ່ງໃດເນາະ? ຮອດ 8 ໂມງແລ້ວເຮົາຈຶ່ງຊິໄປຊອກ ແລ້ວເຮົາຈຶ່ງຊິໄປຊອກໂຕຟານເນາະ. ເຮົາຍິງປະມານ 4 ໂມງເຄິ່ງແຫຼະ ມື້ເຊົ້ານີ້ນະ. ອ້າຍລາວຍິງຖືກຈົບເຈືອເນາະ ແຕ່ວ່າບໍ່ຕາຍ ແລ່ນເຂົ້າປ່າ. ໜ້າຈະໄປຕາຍຢູ່ປ່າສະເຫຼີມ. ຊິກັບໄປຊອກຟານກ່ອນ. ໂອເຄ ດຽວຊິນັ່ງຮອດ 8 ໂມງ. ຈັ່ງໃດຕິດຕາມໄປນຳກັນ. ໂອເຄເນາະ 8 ໂມງລະ ຄືຊິບໍ່ມີກະຮອກມາລະ. ກະຮອກນີ້ມາປະມານເຈັດໂຕເນາະ ແລ້ວເຮົາຍິງຫ້າໂຕ ເກັບໄປແລ້ວສີ່ ຍັງໂຕໜຶ່ງ. ເຮົາມາເກັບແລ້ວມັນຊອກບໍ່ເຫັນເນາະ ເຮົາຍິງຢູ່ງ່ານີ້ ສອງໂຕນະ ຕົກໃສ່ຫັ້ນ ແຕ່ວ່າເຫັນແຕ່ໂຕດຽວ. ອີກໂຕໜຶ່ງນະຂຶ້ນມາເທິງນີ້ ເຄິ່ງນະລິບໄປລິບມາແຖວນີ້ ມັນບໍ່ເຫັນຄັກ ແລ້ວເຮົາບໍ່ໄດ້ຍິງ. ເຮົາຄິດວ່າມັນຊິລົງມາມັນຕົ້ນ ແຕ່ວ່າມັນບໍ່ລົງຊ້ຳ ແລ້ວມັນໜີ ສົງໄສມັນເຫັນເຮົາຕອນມືດໆເຊົ້າໆຫັ້ນເນາະ. ດຽວຊິຊອກກ່ອນເນາະ ຊິຊອກໂຕນັ້ນກ່ອນວ່າຊິເຫັນບໍ່. ເຮົາຍິງໃສ່ເອິກມັນຢ້ານບໍ່ຕາຍແດ່ ຫຼືວ່າບໍ່ເຫັນເນາະ. ມັນຕົ້ນນີ້ກະຖືວ່າຍັງບໍ່ທັນໝົດຫຼາຍ. ຊ່ຳນີ້ມີສອງຫົວເນາະ ຢູ່ເທິງເນາະ ໝົດລະ. ຫົວນີ້ມັນແກ່ແລ້ວມັນກິນລຸ່ມ ແລ້ວກໍຫົວນີ້ຍັງຫຼາຍຢູ່ນີ້. ໂອ້ ເຫງົ້າມັນຕົກໝົດ ມັນດຶງລົງມາ. ເຮົາຊິເອົາຂຶ້ນໄປມັດໄວ້ເທິງພຸ້ນເນາະ ບາດນີ້ເນາະ ເພາະວ່າແລ້ວມັນມາ ເສຍດາຍນະ. ຄັນວ່າມັນຕົ້ນເຮົາບໍ່ຕົກນີ້ ຊິວ່າມັນມາແຖວນີ້ຄືຊິໄດ້ຍິງຫຼາຍຢູ່. ນີ້ມັນຕົ້ນເຮົາຕົກລົງມາລຸ່ມແລ້ວມັນບໍ່ເຫັນເນາະ ມີແຕ່ກະໄນເຮົາຍິງຢູ່ນີ້. ກະໄນກັບຮອກດິກໂຕນ້ອຍໆໂຕໜຶ່ງທີ່ຍິງຢູ່ກອງ. ບ້າ ກະຮອກໂຕນີ້ເນາະ ບໍ່ຕາຍບໍ່? ຄືວ່າຕັບ ດັງຕັບຄັກບໍ່ຄັກແນ່ເນາະ ຍັງຊອກບໍ່ເຫັນນີ້. ໂອເຄ ດຽວຊອກມັນກ່ອນເນາະ. ເຮົາຊອກຈົນໝົດເປືອກແລ້ວເນາະ ສົງໄສຍິງແລ້ວມັນບໍ່ຕາຍ ເພາະວ່າເຮົາຍິງໃສ່ເອິກມັນແດ່ ມັນໜ້າຈະຖືກນັ້ນ ບໍ່ຕາຍຄັກ. ໂອ້ຍເນາະ ໃຈຮ້ອນໂພດ ຄິດວ່າມັນຊິຕາຍ ຍິງໃສ່ຫົວແລ້ວກໍແລ້ວ ເສຍຊ້ຳເນາະ ບໍ່ໄດ້. ຖືວ່າເຮົາຍິງຫ້າບາດໄດ້ແຕ່ສີ່ໂຕ ກະຮອກສາມໂຕ ແລ້ວກະກະໄນເນາະ ກະໄນໂຕໜຶ່ງ. ດຽວຖ້າອ້າຍເນາະ ບາດນີ້ເນາະ ຖ້າອ້າຍລົງມາຮອດແລ້ວກໍຊິໄປເບິ່ງ ອັນ ໄປຊອກຟານ ບໍ່ຮູ້ວ່າຊິເຫັນບໍ່ຟານ ກະຍິງຟານນ້ອຍໂຕໜຶ່ງເນາະ 10 ປາຍໂລ. ໂອເຄ ມາຮອດລະເດີ່ນເນາະ ເດີ່ນໂຕນີ້ແຫຼະ ເຮົາຍິງຟານມື້ເຊົ້ານີ້ ຍິງຢູ່ພຸ້ນແຖວນີ້ແຫຼະ ແລ້ວມັນແລ່ນເຂົ້າໄປໃນສະເລີມນີ້. ຊອກມື້ເຊົ້ານີ້ບໍ່ເຫັນເນາະ ມັນຮົກໂພດ ກໍເລີຍນັດກັນວ່າຍິງຮອກແລ້ວລະຊິມາຊອກເນາະ. ໂອ້ ບໍ່ຮູ້ຊິເຫັນບໍ່ເນາະ ເຫັນກໍຍັງວ່າໄຄເນາະ ຄັນບໍ່ເຫັນກໍຕາຍແນ່ນອນໂຕນີ້. ມັນແລ່ນເຂົ້ານີ້ແຫຼະ ເຂົ້າລຸ່ມນີ້ເນາະ. ອ້າຍລາວໄປລາວຍັງເຫັນອັນສຽງມັນດີ້ນຄລັບຄລັບຄລັບຢູ່ເດ້. ບາງເທື່ອມັນຕາຍແຖວຟຸມມັນກໍມີເນາະ. ດຽວຊິເບິ່ງແຖວຈຸດຍິງກ່ອນ ເບິ່ງນຳຮອຍເລືອດກ່ອນວ່າມີຮອຍເລືອດບໍ່. ໄປຕິດຕາມກັນເນາະ. ດຽວວາງເຄື່ອງໄວ້ນີ້ກ່ອນ. ນີ້ເນາະ ຂີ້ຟານ ອ້າຍລາວຍິງກໍຊິແມ່ນແຖວໂຕງົວນີ້ແຫຼະ. ຍິງແລ້ວແລ່ນ ໃກ້ຊິຮອດປ່າແລ້ວມັນຊິລົ້ມເນາະ. ຊອກບໍ່ເຫັນ ເມື່ອຍຊອກລະ 2 ຊົ່ວໂມງລະ. ໂອ້ ເສຍດາຍຂະໜາດ ຊິບໍ່ມາແລ້ວດຽວນີ້ນະ. ຂີ້ໃໝ່ໆເລີຍ. ຂີ້ມື້ເຊົ້ານີ້ເນາະ ມັນຂີ້ແລ້ວເຮົາກໍເຫັນມັນ ມັນຍ່າງນະ. ຄັນບໍ່ຍ່າງທີ່ຍິງໃສ່ຫົວມັນ ມັນຈະຢູ່ດີ. ມັນຍັງຍ່າງ ຈຳເປັນໄດ້ຍິງໃສ່ແຖວທ້ອງ ແຖວເອິກມັນ ບໍ່ວ່າຊິຖືກຈຸດໃດ. ເສຍດາຍເນາະ. ເບິ່ງມັນເປັນສະເລີມຈັ່ງຊີ້ເວີຍ ໂຄດຊອກຍາກແນວນີ້. ອອກມາແຕ່ຊອກອັນໂຕຟານແລ້ວເນາະ ແວ່ກິນເຂົ້າແລ້ວກະເດີນສາຍຕໍ່. ມາເບິ່ງກອງອ້ອຍສອງຕົ້ນກະບໍ່ເລື່ອງ ສອງບ່ອນ ບໍ່ມີຮອກແຖວນັ້ນນະ. ຈຳເປັນໄດ້ວາງແລ້ວ ລະຄ້ານຍ້າຍ. ບໍ່ຮູ້ວ່າຊິໄປຊອກຍິງທາງໃດເລີຍບາດນີ້. ສ່ຽງດວງໄປຫາກໍຕາວກ່ອນ. ຕອນນີ້ກໍ 12 ໂມງປາຍ 1 ໂມງຍັງລະ. ບໍ່ຮູ້ຊິມີກໍຕາວຍິງບໍ່. ໄປລອງເຮັດໃໝ່ເລີຍ ເພາະວ່າຮູ້ສຶກວ່າມັນລົມ. ລົມແນວນີ້ຫາກໍຕາວເອົາ ຄືຊິເຂົ້າຢູ່. ມາສຽງນົກຮ້ອງຫຼາຍ ມັນກໍໃຫ້ສຸກ. ໂອ້ ດຽວຈອບມັນກ່ອນເນາະ. ລົງມາຮອດພື້ນ ແຕ່ວ່າ ບໍ່ມີກໍໝາກຕາວໃຫ້ເຮົານັ່ງເນາະ ຍັງແຕ່ຕົ້ນດຽວນີ້. ອ້າຍຜູ້ໜຶ່ງກຳລັງໄປຊອກຢູ່ເນາະ ວ່າຊິມີບໍ່ ເຮົາຊິນັ່ງຕົ້ນນີ້ ຫ້ອຍກິນໜ້ອຍດຽວ ຄິດວ່າປະມານໂຕໜຶ່ງສອງໂຕນີ້ແຫຼະ. ຮຽບຮ້ອຍເນາະ ກະຮອກ. ຮຽບຮ້ອຍເນາະ ກະຮອກ ເຫັນແຕ່ຫົວມັນ. ຕອນນີ້ກໍຄ່ຳແລ້ວເນາະ ຝົນຕົກນະ. ຮອກມາສີ່ໂຕເນາະ ໂຕທີສີ່ເລີຍແມ່ນ ມັນເຫັນເຮົາແລ້ວມັນທ້ວງ ທ້ວງແທ້ທ້ວງວ່າເປັນຊົ່ວໂມງ ເຮັດໃຫ້ໂຕອື່ນບໍ່ເຂົ້າ. ດຽວຈັກໜ້ອຍເນາະ ເອົາມືດໜ້ອຍໜຶ່ງ ຊິລົງໄປເກັບກະຮອກເນາະ ແລ້ວກໍຖ້າອ້າຍເນາະ ອ້າຍຍັງຢູ່ເທິງພຸ້ນ. ໂອເຄ ຄ່ຳແລ້ວເນາະ. ໂອ້ຍ ແບັດໂທລະສັບຈັກເປັນຫຍັງເນາະ ເປີດບໍ່ໄດ້. ກະຮອກມາຄ່ຳໆ ສອງໂຕມາແລ້ວຕື່ນເຮົາ ໜີໝົດຊ້ຳ. ໂອ້ຍ ໄດ້ຍິງຮອກແຕ່ສີ່ໂຕເນາະ ໂຕໜຶ່ງບໍ່ຖືກ ແລ້ວກະກະຈອນໂຕໜຶ່ງ. ຜົນງານ ພໍດີເຮົາໄດ້ແປດໂຕເນາະ. ສຳລັບເຮົາຜູ້ດຽວນີ້ຖືວ່າໂອເຄເດ້ ຖືວ່າໝານຢູ່. ຄັນວ່າອ້າຍນີ້ບໍ່ຮູ້ວ່າໄດ້ຈັກໂຕເນາະ ຖ້າເບິ່ງເນາະ ບໍ່ຮູ້ວ່າລາວຊິເຫັນກໍໝາກກໍຫຍັງບໍ່. ຊິໄດ້ນັ່ງຖ້າລາວຢູ່ນີ້ເລີຍ ເພາະວ່າເຮົານັ້ນແມ່ນທາງຂຶ້ນເລີຍເນາະ. ລາວມາລະຈຶ່ງຊິໄດ້ເອີ້ນເອົາເຮົາ ໃຫ້ຟ້າມືດໆ ໜ້ອຍໜຶ່ງ ເຮົາຈຶ່ງກ້ານລົງໄປເນາະ. ພໍດີມື້ກີ້ນີ້ ເຮົາໄປຍ້ອນຄືນເບິ່ງວິດີໂອເນາະ ທີ່ເຮົາຍິງໂຕໜຶ່ງທີ່ເຮົາຄິດວ່າມັນບໍ່ຖືກ ໄປຍ້ອນເບິ່ງແລ້ວ ໂອ້ ຄືວ່າຖືກຄັກຢູ່ ໄດ້ໄປນຳຊອກໃໝ່ ເຫັນລະ ໂອ້ ເກືອບເສຍລະ. ໄປຊອກເທື່ອທີສາມນີ້ຈຶ່ງເຫັນນະ ມັນຕົກລົງໃນສະລາມໜ້ອຍໜຶ່ງ. ໂອ້ ເກືອບ ຖືວ່າໄດ້ແປດໂຕເຮົານີ້ ເກົ້າເນາະ ກະຮອກແປດ ເກົ້າກັບກະຈອນ. ໂອເຄ ຖືວ່າໝານຢູ່. ອໍ ເກືອບບໍ່ໄດ້ມັນເນາະ. ດຽວນີ້ກໍຟ້າມືດລະ ບໍ່ຮູ້ວ່າກໍກູ້ນີ້ຊິມີໜູມາບໍ່. ດຽວຊິນັ່ງຖ້າອ້າຍເນາະ ຄັນວ່າມາກໍຊິຍິງໃຫ້ເບິ່ງ. ໂອເຄເນາະ ສະຫຼຸບຜົນງານເນາະ ລຽນແຕ່ຊາຍຢູ່. ອັນນີ້ຜົນງານເຮົາຜູ້ດຽວ ອັນນີ້ກະຈອນເນາະ ແລ້ວກະກະໄນໂຕໜຶ່ງ ລວມເປັນທັງໝົດເກົ້າໂຕເນາະ. ຂອງອ້າຍຫັ້ນໄດ້ ສາມໂຕເນາະ ທີ່ໂຟນີຫາລາວ ມັນກໍຮອກບໍ່ເຂົ້າຫຼາຍປານໃດ. ຄັນວ່າມາອ້ອຍຄືຊິຄັກທາງນີ້ນະ ເພາະວ່າເຫັນກະຮອກຫຼາຍ ແຕ່ວ່າບໍ່ເຂົ້າ. ຊິໄດ້ຍ່າງກັບກ່ອນບາດນີ້. ຂອງອ້າຍຄືຊິບໍ່ໄດ້ຖ່າຍເນາະ ວ່າຮູ້ແລ້ວວ່າໄດ້ສາມໂຕ. ນັ່ງກ່ອນໝາກກູ່ນີ້ກະບໍ່ມີໜູຈັກໂຕເນາະ. ສົງໄສມັນຈະເຂົ້າເດິກ. ຊິອອກເມືອເລີຍບາດນີ້ເນາະ. ຄັນວ່າເຫັນຫຍັງກະຊິຖ່າຍໃຫ້ເບິ່ງເນາະ, ຄັນບໍ່ເຫັນກະຊິໄດ້ປິດຄລິບສ່ຳນີ້. ກະສຸດທ້າຍນີ້ກະຂອບໃຈຫຼາຍເດີ ທີ່ໄດ້ເຂົ້າມາຮັບຊົມວິດີໂອແຕ່ຕົ້ນຈົນຈົບ. ສຸດທ້າຍນີ້ກະຂໍໃຫ້ທຸກຄົນເນາະ ສຸຂະພາບແຂງແຮງ ປາສະຈາກໂລກໄຂ້ໄຂ້ເຈັບຕ່າງໆ, ສຳເລັດໃນໜ້າທີ່ວຽກງານ. ເຈີກັນໃໝ່ເນາະ ໃນຄລິບຕໍ່ໄປ.